ແມ່ເຖົ້າມາຢູ່ວຽງນີ້ຮອດ 10 20 ປີແລ້ວ ແມ່ນລືມໝົດວ່າພາສາຊຳເໜືອນະ? ຈະໄປລືມງ່າຍແນ່ ພາສາຊຳເໜືອ ຕາຍກໍບໍ່ລືມ ຍັງຈື່ຢູ່. ແມ່ວ່າແນວໃດພາສາຊຳເໜືອ? ແມ່ກໍວ່າເອັມ. ເອັມ. ເອີ ເອັມ. ເອີ ທອງເດ? ທອງກະປຸ້ມ. ຊັ້ນແມ່ທອງວ່າແນວໃດ ແມ່ທອງນະ? ແມ່ທອງກໍແມ່ທອງເອີຍ. ເອົາ ແລ້ວເຈົ້າຄືບໍ່ວ່າເອັມປຸ້ມແມ່ທອງ? ແມ່ກໍແປວ່າເອັມນີ້ ທອງກໍແປວ່າປຸ້ມ ສະນັ້ນແມ່ທອງເຈົ້າກໍຕ້ອງວ່າເອັມປຸ້ມ. ເພື່ອຈະວ່າເອັມປຸ້ມຈັກເທື່ອ. ເອົາ ຄັນໄທວຽງເຈົ້າເດຊັ້ນ ເອີ້ນເອັນຫຍັງ ເອັມລອຍ ຫຼືບໍ່ເອີ້ນແມ່ລອຍ? ເອີ ພັດແມ່ນຄວາມເຈົ້າອີກມື້ເນາະ. ແລ້ວອັນນັ້ນອັນໜຶ່ງ ອັນເວລາຂ້ອຍໄປກິນເຫຼົ້າເຂົ້າໂຮມນຳໝູ່ນຳຄູ່ ແລ້ວມັກມີຈຳພວກໜຶ່ງດອກ ເອີ້ນມັກຖາມຂ້ອຍວ່າ ອັນ ແອງເສື້ອລາວ ແອງເສື້ອລາວ ແອງເສື້ອຄົບ ມັນແປວ່າໄທຊຳເໜືອນະ. ເອີ ແອງເສື້ອລາວມັນກໍແປບໍ່ໄດ້ດອກ ມັນເປັນຄຳຕຸ້ງໂຕຍ ເອົາໄວ້ຢອກກັນເວລາກິນເຫຼົ້າກິນເບຍນັ້ນ ໂດຍສະເພາະຮູ້ຈັກຮັກແພງຈັ່ງເອີ້ນໄດ້. ສະຫຼຸບງ່າຍໆ ຄືວ່າແອງເສື້ອລາວ ແອງເສື້ອຄົບ ມັນແປວ່າອັນໃດແທ້? ຈັກຊິແປແນວໃດ ມັນເຂົ້າໃຈ ຄຳນີ້ຊັ້ນແມ່ນວ່າຄວາມສຽດສີໄທຊຳເໜືອຊື່ໆ. ຜູ້ທີ່ມັກຖາມຄຳນີ້ ສ່ວນຫຼາຍບໍ່ແມ່ນພໍ່ກໍແມ່ນແມ່ ຕ້ອງແມ່ນໄທຊຳເໜືອ ຕ້ອງແມ່ນໂຄດແມ່ນເຫງົາເຂົາຢູ່ຊຳເໜືອ ເຂົາກໍຮູ້ຢູ່ເນີເຈີແລ້ວ ຄວາມໝາຍມາແນວເດີ. ເຮັດທຳທ່າຖາມສໍ້ຊື່ໆດອກ. ໝາຍເຖິງຜູ້ອື່ນຫັ້ນຕິ? ໝາຍເຖິງມຶງນັ້ນແຫຼະ ນຳໜ້າລາວກໍໄທຊຳເໜືອສົດນັ້ນ. ນີ້ຈະວ່າຫຼາຍ ເອົານີ້ໄປຊື້ນີ້ ແມ່ນ ຄຣີມບີທີ. ຄຣີມບີທີ. ເອີ. ອັນນີ້ເດ? ນີ້ສະບູ ອັນນີ້ນະ ສະບູລ້າງໜ້າ. ເອີ. ເອົາ ເຈົ້າຄືບໍ່ວ່າຊ່ວຍໜ້າ ໄທຊຳເໜືອວ່າຊ່ວຍກໍເດ? ລ້າງໜ້າ. ຊ່ວຍໜ້າ ໄທຊຳເໜືອວ່າຊ່ວຍ. ຊິຊ່ວຍກໍຊ່ວຍ ຊິລ້າງກໍລ້າງ ເອົາອັນນີ້ໄປລ້າງ ເອົາອັນນີ້ໄປຊ່ວຍ. ສະບູບີທີ. ເອີ. ຄຣີມບີທີ. ເອີ. ເຊຣັມ. ເອີ ເຊຣັມບີທີ. ວ່າ ຄຣີມ ສະບູ. ດີບໍ່? ດີ. ເອີ ສະອາດດີ. ວ່າ ຂາວ. ເອີ ເອົາໄປໃຊ້ໂລດເຈົ້ານະ ຂ້ອຍບໍ່ໃຊ້ດອກ. ໂອ້ຍ ເອົາໄປໂລດນາ ເອົາໄປໃຊ້ໂລດ. ວ່າ ເອີ ເອົາ ເອົາໄປຊື້ແມ່ ໄທຊຳເໜືອ ຢ່າປາກບຽງແມ່. ໂອ້ ໄປຊື້ຊະ. ເອີ ມາຊັ້ນນະ.